Mazda GB ແລະ ຈຳປີຈຳປາ ຍັງຮ້ອນແຮງຕໍ່ເນື່ອງ, ເກັບໄຊຊະນະສາມນັດຕິດຕໍ່ກັນ, ຂະນະທີ່ຈຳປາສັກແຊ້ມເກົ່າຟອມສະດຸດ. ສະຫຼຸບຜົນການແຂ່ງຂັນບານເຕະເຍົາວະຊົນເຄຍເມັນ ຮຸ່ນອາຍຸບໍ່ເກີນ 16 ປີ ຊິງຂັນປະທານສະຫະພັນບານເຕະແຫ່ງຊາດລາວປະຈຳປີ 2025 ໃນວັນອັງຄານທີ 24 ມິຖຸນາຜ່ານມາ, ຈັນທະບູລີເສຍໃຫ້ກອງທັບ 1 ປະຕູຕໍ່ 4 ໂດຍໜຶ່ງປະຕູຂອງຈັນທະບູລີໄດ້ຈາກ ເພັດສົມພອນ ແກ້ວມູນລາ ນາທີທີ 66, ສ່ວນສີ່ປະຕູຂອງກອງທັບໄດ້ຈາກ ບູຫຼວງ ປັນຍາວົງ ນາທີທີ 23 ແລະ 89, ສຸລິດ ອາສາສຸກ ນາທີທີ 45 ບວກ 3 ແລະ 56. ນ້ຳທາເສຍໃຫ້ທີບີບໍ່ແກ້ວ 1 ປະຕູຕໍ່ 2 ໂດຍໜຶ່ງປະຕູຂອງນ້ຳທາໄດ້ຈາກ ແສງພະໄຊ ມັດຈຸລາດ ນາທີທີ 29, ສ່ວນສອງປະຕູຂອງທີບີບໍ່ແກ້ວໄດ້ຈາກ ຄຳພານິດ ໂຫຼຍຮັກ ນາທີທີ 76, ສະຫວັນໄຊ ມູນລາຊະວົງ ນາທີທີ 85. ມາສເຕີເອົາຊະນະຊ້າງນ້ອຍ 3 ປະຕູຕໍ່ 1 ໂດຍສາມປະຕູຂອງມາສເຕີໄດ້ຈາກ ພົມມະສອນ ນີລະວົງ ນາທີທີ 8 ແລະ ຈຸດໂທດໃນນາທີທີ 52, ທອງຄານ ຄູນປະເສີດ ນາທີທີ 30, ສ່ວນໜຶ່ງປະຕູຂອງຊ້າງນ້ອຍໄດ້ຈາກ ລະຫະພາ ປັນຍາທອງ ໃນນາທີທີ 43. ເອສລາເອົາຊະນະ KPS 6 ປະຕູຕໍ່ 2 ໂດຍຫົກປະຕູຂອງເອສລາໄດ້ຈາກ ໄຊຍະສິດ ເກືອບພະພອນ ນາທີທີ 4, 72, ແກ້ວໄກສອນ ໄຊຍະເສນ ນາທີທີ 11, ນິກກີ ອິນທິເລີກ ນາທີທີ 27, ບຸນປະເສີດ ແສງສະຫວ່າງ ນາທີທີ 57 ແລະ ອິນທິຍາ ອິນທະວົງ ນາທີທີ 64. ສ່ວນສອງປະຕູຂອງ KPS ໄດ້ຈາກ ພຸດທະສັກ ພົມມະສາ ນາທີທີ 66 ແລະ 70. ຈຳປາສັກເສຍໃຫ້ຈຳປີຈຳປາ 1 ປະຕູຕໍ່ 2. ຈຳປາສັກໄດ້ໜຶ່ງປະຕູຈາກ ນັນທະພົນ ໄຊຍະສານ ນາທີທີ 17, ສ່ວນສອງປະຕູຂອງຈຳປີຈຳປາໄດ້ຈາກ ເວດສະຫວັນ ວິໄລພັນ ຈາກຈຸດໂທດໃນນາທີທີ 39 ແລະ ອຸສມັນ ປານີວົງ ນາທີທີ 86. ນິນຈາເສຍໃຫ້ມາສດ້າ GB 0 ປະຕູຕໍ່ 3 ໂດຍສາມປະຕູຂອງມາສດ້າ GB ໄດ້ຈາກ ສິດທິພອນ ອຳພອນສຸກ ນາທີທີ 53, ອະນຸສິດ ປະດິດ ນາທີທີ 60, ສິດທິລາດ ຈັນທະມາລີ ນາທີທີ 84. ສະຫຼຸບຕາຕະລາງຄະແນນໃນປັດຈຸບັນ, ອັນດັບທີ 1 ມາສດ້າ GB ແຂ່ງສາມນັດ ຊະນະສາມ ມີ 9 ຄະແນນ ປະຕູສະເລ່ຍບວກ 8. ອັນດັບທີ 2 ຈຳປີຈຳປາ ແຂ່ງສາມນັດ ຊະນະສາມ ມີ 9 ຄະແນນ ປະຕູສະເລ່ຍບວກ 7. ອັນດັບທີ 3 ມາສເຕີ ແຂ່ງສາມນັດ ຊະນະສອງ ເສຍໜຶ່ງ ມີ 6 ຄະແນນ ປະຕູສະເລ່ຍບວກ 5. ອັນດັບທີ 4 ຊ້າງນ້ອຍ ແຂ່ງສາມນັດ ຊະນະສອງ ເສຍໜຶ່ງ ມີ 6 ຄະແນນ ປະຕູສະເລ່ຍບວກ 2. ອັນດັບທີ 5 ທີບີບໍ່ແກ້ວ ແຂ່ງສາມນັດ ຊະນະສອງ ເສຍໜຶ່ງ ມີ 6 ຄະແນນ ປະຕູສະເລ່ຍບວກ 0. ອັນດັບທີ 6 ເອສລາ ແຂ່ງສາມນັດ ຊະນະໜຶ່ງ ສະເໝີໜຶ່ງ ເສຍໜຶ່ງ ມີ 4 ຄະແນນ ປະຕູສະເລ່ຍບວກ 1. ອັນດັບທີ 7 ຈຳປາສັກ ແຂ່ງສາມນັດ ຊະນະໜຶ່ງ ສະເໝີໜຶ່ງ ເສຍໜຶ່ງ ມີ 4 ຄະແນນ ປະຕູສະເລ່ຍບວກ 0. ອັນດັບທີ 8 ກອງທັບ ແຂ່ງສາມນັດ ຊະນະໜຶ່ງ ເສຍສອງ ມີ 3 ຄະແນນ ປະຕູສະເລ່ຍລົບ 2. ອັນດັບທີ 9 ນິນຈາ ແຂ່ງສາມນັດ ສະເໝີສອງ ເສຍໜຶ່ງ ມີ 2 ຄະແນນ ປະຕູສະເລ່ຍລົບ 3. ອັນດັບທີ 10 ນ້ຳທາຢູໄນເຕັດ ແຂ່ງສາມນັດ ສະເໝີໜຶ່ງ ເສຍສອງ ມີ 1 ຄະແນນ ປະຕູສະເລ່ຍລົບ 3. ອັນດັບທີ 11 KPS ແຂ່ງສາມນັດ ສະເໝີໜຶ່ງ ເສຍສອງ ມີ 1 ຄະແນນ ປະຕູສະເລ່ຍລົບ 6. ອັນດັບທີ 2 ຈັນທະບູລີ ແຂ່ງສາມນັດ ຍັງບໍ່ມີຈັກຄະແນນ. ອັນດັບດາວຊັນໂວໃນປັດຈຸບັນ, ອັນດັບທີ 1 ເປັນ ພົມມະສອນ ນີລະວົງ ຈາກມາສເຕີ ຍິງໄປຫ້າປະຕູ. ສ່ວນອັນດັບທີ 2 ຮ່ວມມີສີ່ຄົນ, ປັນຍາ ທຳມະວົງສາ ຈາກຊ້າງນ້ອຍ ຍິງສາມປະຕູ, ສິດທິລາດ ຈັນທະມາລີ ແລະ ອະນຸສິດ ບັນດິດ ຈາກມາສດ້າ ຈີບີ ຍິງຜູ້ລະສາມປະຕູ, ໄຊຍະສິດ ເຄືອບພະພອນ ຈາກເອສລາ ຍິງສາມປະຕູ. ໂປຣແກຣມການແຂ່ງຂັນນັດຕໍ່ໄປຈະມີຂຶ້ນໃນວັນສຸກທີ 27 ມິຖຸນານີ້. ຄູ່ 9 ໂມງ 30 ຊ້າງນ້ອຍພົບຈັນທະບູລີ, ກອງທັບພົບຈຳປີຈຳປາ. ຄູ່ 16 ໂມງ KPS ພົບນິນຈາ, Mazda GB ພົບຈຳປາສັກ. ຄູ່ 19 ໂມງ TB ບໍ່ແກ້ວພົບເອສລາ ແລະ ມາສເຕີພົບນ້ຳທາຢູໄນເຕັດ.